ງາມຂະໜາດ ໂອ້ ໂຄດງາມນະທຸກຄົນເອີຍ. ຊິຊ້ອມເຕັ້ນ ເອົາເຮັດ ເຮັດ ເຮັດ ແອວຫັກເນາະ. ສະບາຍດີທຸກຄົນ ມື້ນີ້ພາທຸກຄົນມາເລາະສວນ ບັນຍາກາດ ໂອ້ ງາມຫຼາຍທຸກຄົນເອີຍ. ພາທຸກຄົນມາເບິ່ງບັນຍາກາດງາມໆໃນສວນເຮົາ ບ່ອນເຮົາເຮັດວຽກນີ້ແຫຼະທຸກຄົນ. ສວນທຸລຽນນີ້ ໂອ້ ຕົ້ນທຸລຽນໂຄດຫຼາຍນະທຸກຄົນ ພຸ້ນ ຍາວຢຽດປຸ້ນ ຄ່ອຍສຸດແສງຕາ. ອັນນີ້ເປັນບັນຍາກາດຍາມຄ່ຳນະທຸກຄົນເອີຍ. ໂອ້ໂຫ ນີ້ ຕົ້ນນີ້ໃຫຍ່ ໃຫຍ່ຄັກອີ່ຫຼີຕົ້ນນີ້. ຕາເວັນກຳລັງຊິຕົກ ເຮົາຊິຍ່າງໄປຂຶ້ນພູເຂົາພຸ້ນແຫຼະທຸກຄົນ. ພາທຸກຄົນເບິ່ງບັນຍາກາດຍາມແລງເນາະ ງາມໆ. ມື້ນີ້ມີຄົນມານຳ ແຕ່ວ່າຍັງຢູ່ທາງຫຼັງ ຍັງມາຕາມຫຼັງຢູ່. ຕອນນີ້ເຮົາມາຮອດແລ້ວນະ ພູເຂົາ ພູເຂົານີ້ແມ່ນກອງດິນທີ່ເຂົາກອງເອົາໄດ໋ ຄົນໄດ້ກອງເອົາ ບໍ່ແມ່ນພູເຂົາທີ່ວ່າມັນເປັນທຳມະຊາດເດ້ທຸກຄົນເດ້. ເຂົາຈົກດິນຂຶ້ນມາກອງນີ້ ເປັນດິນ ເພາະວ່າເຂົາຈົກສະຢູ່ ເຂົາຈະປູກທຸລຽນເດ້ ເຂົາກໍເລີຍຈົກສະຢູ່ທາງລຸ່ມພຸ້ນ. ດຽວເຮົາຂຶ້ນໄປນີ້ ເຮົາຈະໃຫ້ເບິ່ງວ່າມັນງາມສ່ຳໃດນະທຸກຄົນ. ອຶບ ອຶບ ໂອ້ ນີ້ ນີ້ ໂອ້ ໂຄດງາມນະທຸກຄົນ. ໂອ້ ທັງວິວທາງນີ້ນະ ພູເຂົາ ເຮົາຈະໃຫ້ເບິ່ງ ຍ່າງໄປເບິ່ງນະທຸກຄົນ. ນີ້ ບ່ອນນີ້ນະເປັນບ່ອນລົດທີ່ເຂົາຂຶ້ນມາຈົກເອົາດິນໄປເຮັດທາງ. ດິນນີ້ສາມາດໄປເຮັດທາງໄດ້ ດິນນີ້ເປັນຫີນທີ່ເຂົາເອົາຂຶ້ນມາແຕ່ໜອງພຸ້ນແຫຼະທຸກຄົນ ໜອງສະພຸ້ນ ໜອງສະຢູ່ທາງລຸ່ມພຸ້ນ. ຖືວ່າງາມນະທຸກຄົນ ພູເຂົາ ໂອ້ ພຸ້ນ ງາມແຮງ ງາມແຮງ ໂຄດງາມ 360 ອົງສາມຸມນີ້. ນີ້ ທາງທິດຕາເວັນຕົກ ງາມຂະໜາດ ໂອ້ ໂຄດງາມນະທຸກຄົນເອີຍ. ຫຼຽວໄປທາງໃດກໍມີແຕ່ພູເຂົາອ້ອມຮອບມາເລີຍ. ຄັກຫຼາຍ ຄັກຫຼາຍ. ເຮົາກໍບໍ່ເຄີຍຂຶ້ນມາຈັກເທື່ອເດ້ ຂຶ້ນມາເທິງນີ້ນະ ຫາກໍຂຶ້ນມາເທື່ອນີ້ເປັນເທື່ອແລກ. ກໍບໍ່ຄິດວ່າມັນຊິງາມຂະໜາດນີ້ນະທຸກຄົນ. ໂອ້ ງາມ ບັນຍາກາດແບບນີ້ ແບບນີ້ຄືບ້ານບ່າວໂດງທຸກຄົນ ມີພູເຂົາ ພູເຂົາອ້ອມຮອບແບບນີ້ແຫຼະ ບ້ານບ່າວໂດງຢູ່ນີ້ນະ ພູເຂົາ ໂອ້ຍ ສະອອນ ສະອອນ ສະອອນຂະໜາດທຸກຄົນ. ນີ້ ວິວ ນີ້ ອັນນີ້ເປັນຕົ້ນທຸລຽນ ມັນຍັງນ້ອຍຢູ່ນະທຸກຄົນ ຍາວໄປປຸ້ນ ຄ່ອຍສຸດແສງຕາພຸ້ນແຫຼະ. ສວນທີ່ບ່າວໂດງຢູ່ນີ້ 4,000 ຕົ້ນ 300 ໄຮ່. ອັນນັ້ນເປັນໜອງສະບ່ອນ ເປັນລົງ ຫຼືວ່າຫ້ອງເກັບເຄື່ອງ ສາງເກັບເຄື່ອງ ຫ້ອງເຄື່ອງເນາະ ຫຼືວ່າບ້ານເຮົາເຂົາເອີ້ນຫ້ອງເຄື່ອງທຸກຄົນ ເປັນຫ້ອງເຄື່ອງຢູ່ຫັ້ນ. ພຸ້ນນະເນາະ ຕົວນັ້ນນະເປັນຫ້ອງເຄື່ອງນະທຸກຄົນ. ອັນນັ້ນລະເປັນໜອງສະ ໂຄດກວ້າງໜອງສະ ຍາວໄປແຕ່ປຸ້ນຮອດປຸ້ນນະ ຮອດບ່ອນຂາວໆ ຮອດປຸ້ນເລີຍທຸກຄົນເອີຍ. ຖືວ່າສຸດຍອດເລີຍນະ ກວ້າງກໍກວ້າງ ບັນຍາກາດກໍດີ. ອັນນີ້ເປັນສວນປ່າຢາງ ເຂົາບໍ່ໄດ້ກຣີດ ອັນນັ້ນກໍປ່າຢາງ. ອັນນີ້ສວນທຸລຽນທີ່ເຮົາຢູ່ ໂຄດກວ້າງ. ທາງນັ້ນເປັນຫ້ອງທີ່ບ່ອນເຮົານອນນະທຸກຄົນ. ອັນນີ້ແມ່ນຢູ່ທີ່ນະ ປະເທດໄທນະທຸກຄົນເອີຍ ຢູ່ຝັ່ງໄທເລີຍນີ້. ໂຄດງາມນະ. ເຮົາກໍບໍ່ເຄີຍຂຶ້ນມາຈັກເທື່ອທາງນີ້ນະ ຖືວ່າງາມຂະໜາດ. ມື້ນີ້ມາເກັບພາບບັນຍາກາດໃຫ້ທຸກຄົນເບິ່ງ. ຕອນນີ້ມີຄົນມານຳ ມີຄົນມາຕາມຫຼັງນະທຸກຄົນ. ນີ້ ວ້າຍ ອ້າວ ຢ້ານກ້ອງ ຢ້ານກ້ອງ ອາຍກ້ອງວ່າ. ນີ້ ໂອ້ ໂຄດສູງນະທຸກຄົນ. ໂອ້ ຢູ່ນີ້ມັນເຈື່ອນເດ້ນີ້ ລະວັງເດ້ ໄປຢູ່ໄກ ຕົກລົງໄປນີ້ ແລ້ວໂລດແລ້ວນີ້ ຮອດບ້ານເກົ່າ. ຂຶ້ນມາເກັບພາບມາ ງາມບໍ່? ງາມເນາະ. ນີ້ທຸກຄົນ ຖ້າຕາເວັນຍັງບໍ່ຕົກງາມ. ຖ້າຕາເວັນຍັງບໍ່ຕົກນະງາມ. ໂອ້ຍ ບໍ່ຢ້ານມັນເຈື່ອນບໍ່? ເຈື່ອນເດ້. ມັນຈະຖ່າຍຮູບນະ. ໂຄດສູງ ຂ້ອຍບໍ່ເຄີຍຂຶ້ນມານະ. ບໍ່ຄິດວ່າມັນຊິງາມຂະໜາດນີ້ ບໍ່ເຄີຍຂຶ້ນມາຈັກເທື່ອ. ເຮັດວຽກຢູ່ນີ້ ເຮັດວຽກແບບກາຍໄປກາຍມາຢູ່ ແຕ່ວ່າບໍ່ໄດ້ຂຶ້ນມາ. ໂອ້ ຖືວ່າງາມ ແກ່ນມີແຕ່ຕົ້ນທຸລຽນ. ງາມຄັກຂະໜາດທຸກຄົນເອີຍ. ມັນຄ່ຳແລ້ວ. ໂອ້ ນົກ ໂອ້ ນົກ ນົກແອ່ນ ນົກແອ່ນບິນໄປບິນມາ. ນັ້ນໆໆ ໂອ້ ນົກໂຄດຫຼາຍ. ຄ່ຳແລ້ວດຽວນີ້ນະ ມືດແລ້ວ. ຖ້າເພິ່ນຖ່າຍຮູບກ່ອນ ຖ່າຍນຳແມ. ຍ່າງກ່ອນເດີຊັ້ນ ຂຶ້ນຍ່າງມາເລາະເບິ່ງຊື່ໆທຸກຄົນ. ດຽວເຮົາຈະກັບແຫຼະ ມັນມືດແລ້ວ ມັນຄ່ຳແລ້ວດຽວນີ້ນະ ມືດລົງ ມືດລົງແລ້ວ ຕາເວັນມັນຕົກດິນແລ້ວນະ. ກະງາມ ບັນຍາກາດກະຖືວ່າງາມທຸກຄົນເອີຍ. ເຕັ້ນໂລດ. ຢ່າພ້າວ. ເອົາ ເອົາ ແອວຫັກ ແອວຫັກເດ້. ເຮັດບໍ່ເປັນ. ເຮັດແຮງຫຼາຍ. ມາ ຊິຊ້ອມເຕັ້ນ ເອົາ ເຮັດ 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 ແອວຫັກດອກ. ໄປ ກັບ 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 ຄ່ຳແລ້ວ. ໂອ້ ປົດເກີບເພິ່ນແນ່ພຸ້ນນະ. ໂອ້ ເຫັນເຕັ້ນກີ້ນີ້ປົດເກີບໃສ່ເລີຍ. ໄປກັບ ຄ່ຳແລ້ວ ຄ່ຳມືດແລ້ວ ມື້ນີ້ນັ້ນ ແນວກິນກໍຍັງບໍ່ໄດ້ເຮັດຊ້ຳ. ເອົາ ທຸກຄົນເອີຍ ກະສຳລັບຄລິບນີ້ກະຈະໄດ້ປິດພຽງສ່ຳນີ້ແຫຼະທຸກຄົນ ເພາະວ່າດຽວນີ້ມັນຄ່ຳແລ້ວ ດຽວເຮົາຈະກັບຫ້ອງແລ້ວທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ພໍດີເຮົາມາຄ່ຳແດ່ ກໍເລີຍບໍ່ໄດ້ຖ່າຍຫຍັງຫຼາຍທຸກຄົນເອີຍ. ກະຈະໄດ້ຂໍປິດພຽງສ່ຳນີ້ແຫຼະທຸກຄົນເອີຍ. ຖ້າໃຜມັກຄລິບແນວໃດກໍຢ່າລືມຄອມເມັນ ຫຼືວ່າກົດໄລກົດແຊ ຄອມເມັນໃຫ້ບ່າວດົງເຮັດແນວໃດກໍໄດ້ທຸກຄົນເອີຍ. ກະສຳລັບຄລິບນີ້ກໍຂໍປິດພຽງສ່ຳນີ້ແຫຼະທຸກຄົນ. ດຽວພົບພໍ້ກັນໃໝ່ໃນຄລິບໜ້າເນາະ. ໄປເລີຍ. ເອີຍ ເຈົ້າຫັ້ນມາເຂົ້າຫຼິ້ນນຳໝູ່.